ປາໂທ້ ພູຜາໂຄດໂຊກດີເລີຍທຸກຄົນ ໄລຟ໌ສົດຄືນດຽວ ມີ FC ແຟນຄລັບສະໜັບສະໜູນຄ່າປີ້ລົດ ຫຼືວ່າຕົ໋ວລົດເດີນທາງວຽງຈັນມຸ່ງໜ້າລົງສະຫວັນນະເຂດ 400 ກວ່າກິໂລ ເພື່ອຈະໄປບວດກັບພະອາຈານວັດປ່າພູຄໍ້. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານກ່ຽວກັບພູຜາອີກແລ້ວ. ມື້ເຊົ້ານີ້ກໍເປັນເລື່ອງລາວພູຜານັ່ງໄລຟ໌ສົດກັບສາວສວຍຄົນໜຶ່ງ ຂາຍເຄື່ອງຂາຍຂອງອອນລອກອອນລາຍ ບັດມາຫວ່າງກີ້ນີ້ກໍເຫັນພູຜາມີການເຄື່ອນໄຫວລຽບຮ້ອຍແລ້ວ. ການເຄື່ອນໄຫວຂອງພູຜານັ້ນສ້າງຄວາມຮືຮາໃຫ້ບັນດາ FC ແຟນຄລັບ ບໍ່ໜ້ອຍກະຫຼາຍ ທ່ານຜູ້ຊົມເອີຍ. ໂດຍສະເພາະກໍຄືມີຄົນສະໜັບສະໜູນຄ່າລົດໃຫ້ກັບພູຜາເປັນທີ່ຮຽບຮ້ອຍແລ້ວ. ເຊິ່ງເມື່ອປະມານ 38 ນາທີ ພູຜາກໍໄດ້ອອກມາໂພສເຄື່ອນໄຫວວ່າ ຂອບໃຈ ວ່າຊັ້ນເດ ອອກຄ່າເດີນທາງໃຫ້ ປາຍທາງສະຫວັນນະເຂດ FC ແຟນຄລັບສະຫວັນນະເຂດເຈີໄດ້ເດີ ວ່າຊັ້ນເດ ທ່ານຜູ້ຊົມ. ໂອ້ໂຫຍ ໂຊກດີຂະໜາດ ດັ່ງທີ່ທຸກຄົນເຫັນຢູ່ໃນຮູບນັ້ນລະ. ວ່າປັດຈຸບັນນີ້ກໍຄືພູຜາຢູ່ທີ່ອັນນ່າ ຢູ່ທີ່ຂົນສົ່ງແລ້ວ ຢູ່ທີ່ຄິວລົດສາຍໃຕ້ ທ່ານຜູ້ຊົມ ຄິວລົດສາຍໃຕ້. ຢູ່ໃນນີ້ກໍຊິຂຶ້ນທ່າສີ ທ່າຖອກ ທ່າໂທມ ຂຶ້ນໄປແຂວງວຽງຈັນ ແລ້ວກໍຂຶ້ນໄປຊຽງຂວາງ ຂຶ້ນໄປແຂວງໄຊສົມບູນ. ແຂວງທີ່ພູຜາຢູ່ກໍສາມາດມາຂຶ້ນລົດຢູ່ສະຖານີນີ້ໄດ້ແຫຼະ ອັນໃກ້ກັບສະຖານີອັນນ່າ ລົດໄຟເດີ ທ່ານຜູ້ຊົມເດີ. ຈະໄປສາຍໃຕ້ ແລ້ວກໍຈະຂຶ້ນເໜືອກໍໄປນີ້ຄືກັນ ໄດ້ທັງສອງໝ່ອງ ຊຽງຂວາງ ຫົວພັນ ກໍຂຶ້ນທາງນີ້ໄດ້ຄືກັນ ທ່ານຜູ້ຊົມເດີ. ແລ້ວຫຼັງຈາກທີ່ພູຜາໂພສໜ້ອຍໜຶ່ງນະ ທາງວັດປ່າພູຄໍ້ກໍອອກມາໂພສເຊັ່ນດຽວກັນ. ວັດປ່າພູຄໍ້ກໍອອກມາໂພສ ດຽວຊິໃຫ້ເບິ່ງເດີ. ນີ້ນະ ວັດປ່າພູຄໍ້ ເຫັນພູຜາມີຄວາມມຸ່ງໝັ້ນຕັ້ງໃຈທີ່ຈະໄປບວດ ກໍອອກມາໂພສລຽບຮ້ອຍແລ້ວວ່າ ມື້ນີ້ພູຜາຄຳ ວ່າຊັ້ນເດ ຄາຖ້ຳກຳລັງລົງມາສະຫວັນ ຊິມາບວດປະຕິບັດທຳກຳມະຖານ ຢູ່ວັດປ່າພູຄໍ້ ເມືອງຈຳພອນ. ເມືອງຈຳພອນນີ້ຢູ່ໃສນໍ? ເມືອງອຸທຸມພອນ ເມືອງຈຳພອນ ວັດປ່າພູຄໍ້. ໂອ້ ທ່ານຜູ້ຊົມເອີຍ ສະຫວັນນະເຂດນີ້ດິນແດນກວ້າງໃຫຍ່ໄພສານ ຖ້າມາແບ່ງອອກນີ້ຈະໄດ້ສາມຈັງຫວັດ ໄດ້ສາມແຂວງພຸ້ນແຫຼະ. ອັນດັບໜຶ່ງຄືສະຫວັນນະເຂດ ອັນດັບສອງຄືຫຼວງພະບາງເນາະ ທີ່ມີເນື້ອທີ່ໃຫຍ່ສຸດໃນປະເທດລາວ. ສ່ວນສະຫວັນນະເຂດນີ້ ຄັນມາແບ່ງນີ້ໄດ້ປະມານອີກສາມຈັງຫວັດ ສີ່ຈັງຫວັດ ສີ່ແຂວງພຸ້ນແຫຼະ. ແຕ່ວ່າຕອນນີ້ຍັງບໍ່ສາມາດແບ່ງອອກມາໄດ້ ເພາະວ່າບຸກຄະລາກອນ ງົບປະມານຕ່າງໆ ໃນການສ້າງແຂວງໃໝ່ ສ້າງຈັງຫວັດໃໝ່ ຍັງບໍ່ທັນມີງົບປະມານ. ລໍຖ້າໃຫ້ປະຊາກອນຫຼາຍກວ່ານີ້ກ່ອນ. ຖ້າປະຊາກອນຂອງສະຫວັນນະເຂດນີ້ປະມານ 3 ລ້ານນີ້ ໜ້າຈະແບ່ງອອກເປັນອີກສອງຈັງຫວັດໄດ້ຢູ່ ສອງແຂວງໄດ້ຢູ່ເນາະ. ປັດຈຸບັນນີ້ກໍຄືລ້ານປາຍໜ້ອຍໜຶ່ງ ລ້ານປາຍ ເປັນແຂວງທີ່ມີເນື້ອທີ່ໃຫຍ່ທີ່ສຸດໃນລາວ ແລ້ວກໍເປັນແຂວງທີ່ມີປະຊາກອນຫຼາຍທີ່ສຸດໃນລາວ ມີລ້ານກວ່າ. ນະຄອນຫຼວງວຽງຈັນນີ້ ຖ້າຈຳບໍ່ຜິດນີ້ຈະ 9 ແສນ, ຫຼວງພະບາງມີ 4 ແສນ ຊິເຂົ້າ 5 ແສນ. ແຕ່ຈຳປາສັກນີ້ ບໍ່ແມ່ນເມືອງຫຼວງ ແຕ່ປະຊາກອນຫຼາຍກວ່າໝູ່ ເນື້ອທີ່ຫຼາຍກວ່າໝູ່. ປະຊາກອນນີ້ບໍ່ແມ່ນຮອດລ້ານ 2 ແສນ 3 ແສນແລ້ວບໍ່ເຮີ ທ່ານຜູ້ຊົມເນາະ. ການທີ່ພູຜາໄດ້ໄປສະຫວັນນະເຂດນີ້ ກໍຖືວ່າເປັນເມືອງໜຶ່ງທີ່ຈະເລີນໄດ໋. ຍ້ອນຫຼັງໄປປະມານ 10 ປີກ່ອນນະ ໂຕນະຄອນຫຼວງວຽງຈັນຍັງບໍ່ສູ້ເມືອງສະຫວັນນະເຂດ ເມືອງໄກສອນ. ເມືອງໄກສອນນີ້ເສັ້ນທາງປູຄອນກຣີດໝົດທຸກເສັ້ນທາງ ຖືວ່າຈະເລີນກວ່າວຽງຈັນເມື່ອ 10 ປີກ່ອນໄດ໋. ມາປັດຈຸບັນນີ້ກໍບໍ່ແຕກຕ່າງຫຍັງກັນເນາະ ຖືວ່າຈະເລີນ ເພາະພື້ນລ່າງໂຄງຖານເຂົາເຈົ້າສ້າງມາດີ ເຂົາເຈົ້າປູຄອນກຣີດໝົດ. ຢູ່ທາງວຽງຈັນນີ້ ເມື່ອ 10 ປີກ່ອນນີ້ ຄອນກຣີດມີແຕ່ເສັ້ນທາງສອງດ້າມເສັ້ນນີ້ ເສັ້ນໜຶ່ງ ຖ້າຂ້ອຍຈຳບໍ່ຜິດ. ເຫຼືອນັ້ນກໍເປັນເສັ້ນທາງປູຢາງທຳມະດາ ແລ້ວກໍເປັນຫຼຸມເປັນບໍ່. ສະຫວັນນະເຂດນີ້ເປັນເມືອງເນາະ ເປັນເມືອງເກົ່າ ເປັນເມືອງອັນນັ້ນ ເຊິ່ງເປັນເມືອງຂອງນັກປະຕິວັດ ເປັນເມືອງຂອງນາຍົກລັດຖະມົນຕີຂອງລາວເຮົາຄົນແລກ ຄັນຊິວ່າກໍໄດ້ ທ່ານໄກສອນ ປະທານໄກສອນ ພົມວິຫານ. ເຂົາເຈົ້າກໍເລີຍເຮັດດີນະ ທ່ານຜູ້ຊົມເນາະ. ນີ້ກໍເປັນນິມິດໝາຍທີ່ສຳຄັນທີ່ພູຜາຈະໄດ້ໄປເຫັນສະຫວັນນະເຂດ, ເຫັນເມືອງໄກສອນພົມວິຫານ, ເຫັນເມືອງຈຳພອນ ໝ່ອງທີ່ເພິ່ນຈະໄປບວດ. ກໍບໍ່ແນ່ເດ້ ວ່າໄປບວດຄັ້ງນີ້ກໍວ່າບວດແລ້ວຈະສຶກແລ້ວໄປໄທ ກໍບໍ່ແນ່. ຄົນເຮົານີ້ນະ ເຜີໆອາດຈະໄປໄທ ໃສ່ຜ້າເຫຼືອງໄປໄທກໍເປັນໄປໄດ້. ຄົນເຮົາຖ້າມັນມີຄວາມມຸ່ງໝັ້ນຕັ້ງໃຈຢາກຈະມາສາຍນີ້ແລ້ວ ຂ້ອຍກໍຄິດວ່າ ເຜີໆອາດຈະບວດຕະຫຼອດຊີວິດ ບໍ່ມີຜູ້ໃດຮູ້. ມີແຕ່ໂຕພູຜາເທົ່ານັ້ນຮູ້ ແລ້ວກໍພູຜາຈະເຮັດ. ຈະບວດຈັກວັນ ເຮົາກໍເຄົາລົບໃນການຕັດສິນໃຈ. ຈະບວດ 3 ວັນ 4 ວັນ 5 ວັນ 10 ວັນ ເດືອນໜຶ່ງ ຫຼືຈະບວດຕະຫຼອດຊີວິດ. ໃນຖານະທີ່ພວກເຮົາກໍເປັນຜູ້ໜຶ່ງທີ່ທຳຄລິບເຮັດຂ່າວ ເຮົາກໍອະນຸໂມທະນາສາທຸບຸນນຳກັນຫັ້ນແຫຼະທຸກຄົນເອີຍ. ສາທຸບຸນ ເພິ່ນເລືອກເອົາທາງທຳ ເຮົາກໍສະໜັບສະໜູນ. ເພິ່ນຈະເລືອກອອກມາຫາຢູ່ຫາກິນທາງໂລກ ເຮົາກໍສະໜັບສະໜູນ, ມີແຕ່ສົ່ງກຳລັງແຮງໃຈໄປໃຫ້ແບບຫ່າງໆກໍແລ້ວກັນ ທ່ານຜູ້ຊົມເນາະ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນລ່າສຸດ. ກໍບໍ່ຄິດບໍ່ຝັນເນາະ ໄລຟ໌ສົດມື້ວານນີ້ມື້ດຽວ ມີຄົນກິ້ງກາງມາ. ເອົ້າ ກັນຫຼາຍຄົນກໍຊິວ່າ ອ້າວ ຫາກວ່າບໍ່ເອົາ ຫາກວ່າບໍ່ຍອມຮັບເອົາເງິນຄົນອື່ນ. ອັນນີ້ກໍຄືເຂົາເຈົ້າໄປສົ່ງຮອດສະຖານີ, ສົ່ງຮອດຄິວລົດ, ສົ່ງຮອດ ບຂສ ແລ້ວກໍຊື້ປີ້ຊື້ຕົວໃຫ້ໄດ໋. ຄັນວ່າເອົາເງິນສົດມາໂຍນໃຫ້ ເອົ້າ ຂ້ອຍຊິຊ່ວຍເຫຼືອເຈົ້າເດີ ນູ້ນນີ້ນັ້ນ, ພູຜາລາວບໍ່ເອົາ. ພູຜາລາວບໍ່ຍອມເປີດຮັບບໍລິຈາກ. ຫຼາຍຄົນບອກໃຫ້ລາວເປີດຮັບບໍລິຈາກ ລາວບໍ່ເປີດ. ແຕ່ຄັນຖ້າກໍລະນີວ່າ ເຫັນລາວຕົກທຸກໄດ້ຍາກ, ຕີນລົດຮົ່ວ, ລົດເພລົດພັງ ຍື່ນມືເຂົ້າມາຈ່າຍໃຫ້, ອັນນັ້ນລາວເອົາ. ທ່ານຜູ້ຊົມ ລາວເອົາຢູ່, ທ່ານຜູ້ຊົມກໍບໍ່ປະຕິເສດເນາະ. ກໍຖືວ່າຍັງມີຄົນຮັກຄົນແພງ, ຍັງມີຄົນເປັນຫ່ວງຢູ່ໃນສັງຄົມລາວຂອງພວກເຮົານີ້. ກໍບໍ່ແມ່ນວ່າຊິມີແຕ່ຄົນຂີ້ຖີ່ຂີ້ໜຽວ, ຍັງມີຄົນທີ່ນິໄສເອື້ອເຟື້ອເຜື່ອແຜ່, ຍັງມີຫຼາຍຄົນຢູ່ທີ່ເຮັດເພື່ອສັງຄົມເນາະ ທ່ານຜູ້ຊົມເນາະ. ໜຶ່ງໃນນັ້ນກໍຄືຜູ້ນີ້ແຫຼະ. ບໍ່ຮູ້ວ່າເພິ່ນເປັນຄົນວຽງຈັນ ຫຼືວ່າເພິ່ນເປັນຄົນສະຫວັນນະເຂດກັນແທ້ ທ່ານຜູ້ຊົມ, ແຕ່ວ່າເຫັນເພິ່ນໄປສົ່ງພູຜາຮອດຄິວລົດເລີຍໃດ໋, ສົ່ງພູຜາຮອດຄິວລົດເລີຍ. ຫຼືວ່າເພິ່ນເປັນເຈົ້າຂອງລົດເມບໍ ລົດທົວບໍ ທີ່ຈະລົງສະຫວັນນະເຂດ ກໍເລີຍໂທຫາພູຜາໃຫ້ມາເດີ ຈະໃຫ້ນັ່ງລົດຟຣີໄປ. ອາດຈະມີແນວນີ້ຫຼືບໍ່ ທ່ານຜູ້ຊົມ FC ແຟນຄລັບ, ຂ້ອຍກໍບໍ່ແນ່ໃຈເດີ. ອັນນີ້ຄືເລື່ອງລາວພູຜາເຊົ້າມື້ນີ້. ຂ້ອຍກໍດີໃຈວ່າເຫັນລາວໄລຟ໌ສົດແລ້ວ, ກໍຄິດວ່າມື້ນີ້ຊິມີງານໄລຟ໌ສົດຢູ່ວຽງຈັນລົວໆ, ແຕ່ທີ່ໄໜໄດ້ ຄວາມມຸ່ງໝັ້ນຕັ້ງໃຈຢາກບວດ, ພໍແຕ່ມີເງິນຊື້ຕົວລົດເມກໍໄປໂລດແຫຼະ, ລາວບໍ່ລໍຊ້າເດ້ທ່ານຜູ້ຊົມ. ເວລານີ້ເປັນເງິນເປັນຄຳເນາະ, ເພາະວ່າເພິ່ນຮັກເລື່ອງພະພຸດທະສາສະໜາ ແລ້ວເພິ່ນກໍມຸ່ງໜ້າໄປຕິກໆເດ້. ເອົາ ກໍຝາກຄລິບນີ້ໄວ້ໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມເອົາໄວ້ແດ່ເນາະ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ຢາກສົ່ງກຳລັງແຮງໃຈໄປໃຫ້ພູຜາ ສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.